ສະບາຍດີຕອນເຊົ້າເດີທ່ານຜູ້ຊົມເດີ. ມື້ນີ້ກະບຸນອອກພັນສາເນາະ, ທາງໜ້າກະແຕ່ງຕົວສວຍໆ ເຫັນບໍ່? ລຸກແຕ່ເຊົ້າໆ ກັບນ້ອງປູນາເດີ. ເດ້ ສະບາຍດີທ່ານຜູ້ຊົມ. ເດ້ ກະກຽມມີຫຍັງແດ່? ບຸນເຂົ້າພັນສານີ້ ງົດເຫຼົ້າເຂົ້າພັນສາເດີ ນ້ອງປູນາເດີ. ເຮົາໃສ່ເຂົ້າຕົ້ມເນາະ ເຂົ້າຕົ້ມ ແລ້ວກະມີເຂົ້າປາກ ອັນນີ້ກໍຂະໜົມແໜບ ເດ້ ເດ້ ດອກບົວ ແລ້ວກະເຂົ້າໜຽວເນາະ. ເດ້ ອັນນັ້ນນະ ແມ່ນ້ອງນາສອນວ່າ ໃສ່ບາດຕ້ອງມີດອກໄມ້ໃດ ດອກໃບບົວ ເພາະວ່າອັນນັ້ນຈະມີຄູ່ວ່າຊັ້ນ. ເອົ້າ ໝາຍເຖິງຄູ່ ບໍ່ມີຄູ່ແລ້ວ ເພາະວ່າມັນຫັກລະ ຫັກອອກແດ່ເນາະ. ກັບປູນາບໍ່ມີຄູ່ແລ້ວ. ເດ້ ກັບເງິນໃສ່ບາດໜ້າ ທາງໜ້າເນາະ. ແລ້ວກະເຂົ້າໜຽວ. ນີ້ເດ້ຂອງນ້ອງນາ ນ້ອງນາເປັນແບບນີ້ ນ້ຳຢາດ ເຂົ້າໜຽວ ເຂົ້າຕົ້ມ ຂະໜົມແໜບຄືກັນ ແລ້ວກະເງິນເນາະ. ອັນນີ້ແມ່ນຂອງນ້ອງເມ ເພິ່ນຈະຊື້ຂະໜົມໃສ່ ບາງຄົນເພິ່ນກໍໃສ່ຂະໜົມເນາະ. ອັນນີ້ສາດເດີທ່ານຜູ້ຊົມເດີ. ຖືສາດໄປເພື່ອຫຍັງເນາະ? ທ່ານຜູ້ຊົມອາດຊິງົງໆເນາະ ນ້ອງປູນາ. ຖືສາດໄປເພື່ອວ່າເຮົາໄປລະ ບາງເທື່ອຜູ້ເຖົ້າຜູ້ແກ່ເພິ່ນນັ່ງຢູ່ທາງໃນເນາະ ແລ້ວມັນເຕັມຫັ້ນນະ ເຮົາກໍຕ້ອງໄດ້ນັ່ງຢູ່ນອກເນາະ ເພາະວ່າເຮົາເປັນຜູ້ນ້ອຍ ເປັນໄວລຸ້ນ. ແມ່ນ ເຮົາກໍໄດ້ປູສາດນັ່ງຢູ່ນອກເອົາເນາະ. ແມ່ນ ເພາະວ່າວັດສ່ວນຫຼາຍນີ້ແມ່ນຄົນທຳບຸນຫຼາຍເນາະ ຄົນໄປສ້າງບຸນຫຼາຍເດີທ່ານຜູ້ຊົມເດີ ກໍຈະເຕັມເນາະ ຄົນກໍຈະເຕັມນະ. ແລ້ວກະບາງຄົນເພິ່ນກໍຖືສາດໄປ ແຕ່ວ່າແຖວນອກໆຫຍັງກໍຄັກຢູ່. ອັນນີ້ເຮົາຖື ນີ້ ໄປຖ່າຍຮູບເນາະ. ເດ້ ນ້ອງນາກໍຖືກ້ອງໄປ ຖ່າຍຮູບຫຼິ້ນເນາະ ນ້ອງປູນາເນາະ. ໃສ່ບາດແລ້ວເດ້ ຊຽງໃໝ່ເຈົ້າ ຄັນເຈາະ ຄັນຮົ່ມຊຽງໃໝ່ເດີທ່ານຜູ້ຊົມເດີ. ເດ້ ຂອງແມ່ນ້ອງນາຊື້ມາແຕ່ຊຽງໃໝ່ ປະເທດໄທພຸ້ນໃດນີ້. ອັນນີ້ກະຢູ່ບ້ານນ້ອງນາເອງເນາະ. ຕອນນີ້ເຮົາກະຖ້ານ້ອງເມເພິ່ນມາຮັບນ້ອງນາເດີ ນ້ອງນາຮັບນ້ອງປູນາເນາະ. ອາກາດຍາມເຊົ້າໆເດ້ ບັນຍາກາດດີໆ ເຢັນສະບາຍບ້ານນ້ອງນາ. ຖ້ານ້ອງເມເນາະ. ນີ້ນ້ອງເມກໍມາຮັບເຮົາແລ້ວ. จื้อດື จื้อດື ປະ ນີ້ ອອກຈາກບ້ານນ້ອງນາໄປແລ້ວ ຊິເຫັນພູເດ້ ບ້ານນ້ອງນາຢູ່ກັບຕີນພູເລີຍເນາະ ໄດ້ເຫັນບໍ່? ເອົ້າ ລືມໃຫ້ທ່ານຜູ້ຊົມເບິ່ງ. ສະບາຍດີ ສະບາຍດີ. ສຽງກໍບໍ່ຢາກມີປານໃດເນາະ ຍາມເຊົ້າເດີທ່ານຜູ້ຊົມເດີ. ເຫັນບໍ່ ຄົນເພິ່ນກະກະກຽມໄປໃສ່ຫຼາຍ. ບ້ານນ້ອງນາມັກທຳບຸນ ເຫັນບໍ່ ຂາຍຂະໜົມທາງໜ້າ. ນ້ອງເມຊື້ຂະໜົມເດີ. ເດ້ ເພິ່ນກະຖືສາດນຳໄດ໋ ເຫັນບໍ່ທ່ານຜູ້ຊົມ. ຜູ້ນີ້ລາວກະຖືສາດແບບນ້ອງນາເລີຍ ສົງໄສເຂົ້າໄປແລ້ວບໍ່ມີໝ່ອງນັ່ງເນາະ. ໂອ້ ຕົກແລ້ວ ບໍ່ເປັນຫຍັງ ແຕກເລີຍທ່ານຜູ້ຊົມ. ເອົາພີ້ ໂອ້ຍ ບໍ່ພີ້ ນີ້ມັນຊິເຄື່ອນເດ້. ນີ້ ອັນນີ້ກໍວັດບ້ານນ້ອງນາເນາະ ແຕ່ວ່າອັນນັ້ນກະດູກພໍ່ນ້ອງນາຫັ້ນຢູ່ວັດຫາຍໂສກເນາະ ບໍ່ແມ່ນຢູ່ວັດນີ້. ວ່າຕອນພໍ່ນ້ອງນາເສຍ ເພິ່ນຢູ່ໃນເມືອງເນາະ ກໍເລີຍປະໄວ້ຢູ່ວັດຫາຍໂສກກັບຄຸນລຸງເນາະ. ກະດູກຄຸນລຸງ ຄຸນລຸງນ້ອງນາເປັນຄົນໄທເດ້ ກະດູກຄຸນລຸງກັບພໍ່ຢູ່ນຳກັນເນາະ ກໍເລີຍວ່າທາດພໍ່ຢູ່ພຸ້ນ ກະດູກພໍ່ຢູ່ພຸ້ນ ກໍເລີຍວ່າໄປວັດຫາຍໂສກພຸ້ນເນາະ. ນີ້ ດຽວນ້ອງນາຊິຖ່າຍໃຫ້ເບິ່ງເດີ ໄປຮອດເນາະ. ຈັ່ງໃດ ເຈີນ້ອງຕຸກຕາ. ອັນນີ້ພີ່ສາວຂອງນ້ອງນາ. ແມ່ໄປຫາສາອີກຢູ່ພຸ້ນ ບໍ່ພໍແລ້ວນີ້. ມີເທົ່າ ໄປຫາ ກໍແຮງນັ່ງຕາກແດດ. ນັ່ງນຳນີ້ກໍໄດ້ ນັ່ງຕະເປາະຕະແປະນຳນີ້ກໍໄດ້. ເຫັນບໍ່ທ່ານຜູ້ຊົມ ນາງນາເວົ້າບໍ່ຜິດເນາະ ແຕ່ວ່າເຮົາຖືສາດມາອັນດຽວ. ນ້ອງສາວ ມານັ່ງພີ້ຕິ ຝົນມາພີ້ຝົນ. ບໍ່ໄປບໍ່ມານ້ອງສາວ ກໍເອີ້ນມານັ່ງຕິລະ. ຕົວເອງເພາະວ່າຢືນສະເຫວີສະເຫວີຢູ່ ແລ້ວກໍເອື້ອນເລີຍເດ້. ຮະ? ແລ້ວກໍເອື້ອນເລີຍ. ນີ້ເຮົາໂຊກດີມີສາວນ້ອຍເພິ່ນມີສາດເນາະ. ອ່ະ ປູ ວັດເຂົາໃສ່ໄດ້ ຍ້າຍມານັ່ງໃນຕອນນີ້ ແດດຫຼາຍວ່າຊັ້ນ. ນ້ອງນາງກິນນີ້ເຂົາຖວາຍນັ້ນແລ້ວ ຈັ່ງວ່າຢູ່. ຖວາຍຫຍັງ? ຖວາຍນັ້ນ. ດຽວນ້ອງນາພາໄປເບິ່ງອັນນະ ເບິ່ງອີ່ສັງນີ້. ອັນນີ້ກໍບາດ ອັນນີ້ກໍບາດຂອງທາງວັດເພິ່ນມາຫ້ອຍໄວ້ເນາະ. ເດ້ນ້ອງປູນາ ຜູ້ໃດຢາກມີປັດໄຈໃຈບຸນກໍໃສ່ນີ້ໄດ້ນີ້. ອັນນີ້ກະແລງ ກະແລງ ໜ້າຈະແມ່ນຕີເວລາເຂົ້າໂຮງຮຽນເນາະ. ເດ້ ກໍຖືສາດມາປູເອງ ວ່າເຕັມເນາະ ວ່າໃດກໍເຕັມເບິດແຫຼະມື້ນີ້ນະ. ຕົ້ນກະລະພຶກ ແລ້ວ ກະກະກຽມຢູ່ເນາະຕອນນີ້ເນາະ. ແລ້ວກະທຽນຂອງທ້າວຫຼວງຄຳ ຂອງມະຫາລາດ ບ້ານວັດສັງ ວັດເວທີ. ໂອ້ ນ້ອງສາວນ້ອຍເດີທ່ານຜູ້ຊົມ ນ້ອງສາວນ້ອຍຄືສວຍແທ້ເນາະ ເຊັກຊີເນາະ ແມ່ຍິງລາວຍຸກໃໝ່. ແມ່ຍິງລາວຍຸກໃໝ່ເດີ. ທ່ານຜູ້ຊົມ ສວຍບໍ່? ນ້ອງນ້ອຍທີ່ໄປຫຼິ້ນນຳເຮົາຕອນນະ ສົງການເນາະ ນ້ອງຕາ. ນ້ອງເມຄືນັ່ງທາງຫຼັງແທ້ນ້ອງເມ. ໂອ້ ໃບຫຍ້ອງຍໍເພິ່ນຫຼາຍແທ້. ອັນນີ້ກໍແມ່ນວັດຫາຍໂສກເນາະທ່ານຜູ້ຊົມເນາະ. ເຮົາຍ້າຍມານັ່ງໃນເນາະ ເພາະວ່າຢູ່ນອກໝ່ອງເກົ່າເຮົາຢູ່ໝ່ອງນີ້ເນາະ ແຕ່ວ່າມັນແດດວ່າຊັ້ນ ກໍໄດ້ຍ້າຍມານັ່ງໃນ. ເອົາອອກຕິ ຫົດໃບຢູ່ແພງ. ເດີນເຂົ້າ ທິບ ທູບຕິ ທິບ. ວັດສີກາ ສີກາຈີວະລານີ ສາທິກາ ສີກາຈີວະລານີ ສັບປະລຸກຂັງ ປະຕິພາຍຸທັງ ັດສາ ໂອໂນສະຍາມະ ສາທຸໂນ ພັນເຕ ພິກຂຸສັງໂຄ ອິມານິ ມະຍັງ ພັນເຕ ພັດຕານິ ປັດໄຈ ຂໍນ້ອມຖວາຍ ເຊິ່ງເຂົ້າບິນທະບາດ ພ້ອມດ້ວຍພັດຕາຫານ ແລະ ຜ້າໄຕຈີວອນ ຜ້າອາບນ້ຳຝົນ ຂໍນິມົນພະສົງ ຈົ່ງຮັບປັດໄຈ ທັງຫຼາຍເຫຼົ່ານີ້ ອັນເປັນຂອງ ເດ້ ຄູບາອາຈານເພິ່ນກະກຳລັງຊິອອກ ເຮົາມີເກົ້າຜົມເພິ່ນໜ້ອຍໜຶ່ງເລີຍ. ທຽນຈຳພັນສາໜຶ່ງຊຸດ ໄດ້ຮັບແລ້ວ ສາທຸ ອະນຸໂມທະນານຳເດີ. ລໍສາ ຖ້າໃສ່ບາດເນາະ. ເປັນແຖວ ເປັນແຖວເນາະ. ຂ່າວຄຳກ່ອນ ໄດ້ຮັບແລ້ວ. ແມ່ເຖົ້າບຸນ ບ້ານພູມ່ວງ ທຽນພັນສາເພິ່ນສອງຊຸດ ແລ້ວກະຕົ້ນ ເອົາເພິ່ນມາອີກແລ້ວ ປັດໄຈເພິ່ນມາອີກແລ້ວ ນາງວາສະໜາ ບ້ານພູມ່ວງ ມາ 100,000 ກີບ ສາທຸ ໄດ້ຮັບໄປເດີ. ນາງນ້ອຍ ບ້ານພູມ່ວງ ໂອ້ ຂໍໂທດ ບ້ານຫ້ວຍຍາງຄຳ ເພິ່ນມາ ອ່ານໃຫ້ຕື່ມເດີ ຢ້ານບໍ່ຄັກນີ້ ມີຄອບຄົວນາງແກ້ວໃຈ ບ້ານພູມ່ວງເຮົານີ້ ມີ ອ່ານໄປແລ້ວ ກະວັງຢານີ້ ມີທຽນ ມີຜ້າໄຕ ຕົ້ນກະລະພຶກໜຶ່ງຕົ້ນ. ບາດນີ້ຄອບຄົວພໍ່ບຸນກອງນີ້ ແມ່ອານົງນີ້ ຜ້ານ້ຳຝົນ ທຽນ ພ້ອມເງິນອີກ 50,000 ກີບ ໄດ້ຮັບແລ້ວ ບ້ານພູມ່ວງ ໜ່ວຍ 5. ແມ່ເຖົ້າຄຳຜິວ ນາງສາຍຝົນ ຜ້າໜຶ່ງຊຸດ ທຽນໜຶ່ງ ເງິນອີກ 70,000 ແມ່ນບໍ່? ແມ່ນທີ່ບໍ່? 70,000 ກີບ ບ້ານພູມ່ວງ ໜ່ວຍ 5. ແມ່ອອກທິບ ບ້ານພູມ່ວງ ອັນນີ້ກະໜຶ່ງຕົ້ນ. ແມ່ພູວັນ ບ້ານພູມ່ວງ ໜຶ່ງຕົ້ນ. ພໍ່ໃຈ ພູມ່ວງ ທຽນໜຶ່ງ ເງິນ 20,000 ກີບ ທຽນໜຶ່ງຊຸດ ເງິນ 20,000 ກີບ. ທ່ານຄູປອນ ບ້ານພູມ່ວງ ເງິນ 30,000 ກີບ. ນາງແຫຼ ບ້ານພູມ່ວງ ເງິນ 10,000 ກີບ. ແມ່ໃຫຍ່ຄຳນາງ ບ້ານໂພນສະຫວັນ ຜ້າໄຕ ແລະກະທຽນ ພ້ອມດ້ວຍເງິນ 10,000 ກີບ. ທ້າວເຄື່ອງ ນາງຫຼ້າ ບ້ານພູມ່ວງ ເພິ່ນມາປັດໄຈ 50,000 ກີບ ສາທຸ. ຢ່າມາ ມາທີນ້ອງ ຈັບເອົາມັນນະ. ແມ່ອອກທິບໜຶ່ງຕົ້ນ ແມ່ພູວັນ ບ້ານພູມ່ວງໜຶ່ງຕົ້ນ ພໍ່ໃຈ ອ່ານເດີ ອ່ານເສີມອີກ ຟັງອີກເດີ ບ້ານພູມ່ວງ ທຽນ ແລະກະເງິນ 20,000 ກີບ. ທ່ານກອນ ບ້ານພູມ່ວງ ກະເງິນ 30,000 ກີບ. ນາງແຫຼ ບ້ານພູມ່ວງ 10,000 ກີບ. ແມ່ໃຫຍ່ຄຳນາງ ບ້ານໂພນສະຫວັນ ອ່ານໄປແລ້ວ ຢາ ມີຜ້າໄຕ ມີທຽນ ແລະກະພ້ອມດ້ວຍເງິນອີກ 10,000 ກີບ. ທ້າວນຸກອນ ນາງຄຳຈັນ ທຽນຕົ້ນໜຶ່ງຕົ້ນ ເງິນອີກ 50,000 ກີບ. ນາງລຳພັນ ຂາວດຳ ພຽງໜຶ່ງຄົນ ເງິນອີກ 20,000 ກີບ ບ້ານໂພນສະຫວັນ ຕ້ອງແມ່ນລະ ບ້ານໂພນສະຫວັນ ຄອບຄົວແມ່ເຖົ້າຄຳມີ ພູມ່ວງເຮົານີ້ 100,000 ກີບ ສາທຸ ນ້ອງດີດີ ຂາວດຳ ບ້ານພູມ່ວງ 50,000 ກີບ ທ້າວຈອນນີ້ ບ້ານພູມ່ວງ 50,000 ກີບ ແມ່ປິງແກ້ວ ບ້ານພູມ່ວງ 100,000 ກີບ ຄອບຄົວແມ່ເຖົ້າ ຕຸຄຳ ມາອີກ 100,000 ກີບ ດຽວຖ່າຍຮູບຊ້ຳເລີຍເນາະ ກ່ອນມານີ້ ໃຫ້ນ້ອງເມຖ່າຍ ຮູບຊ້ຳເລີຍເນາະ ພໍ່ສີ ບ້ານພູມ່ວງ ນີ້ທ່ານຜູ້ຊົມ ອັນນີ້ກໍແມ່ນທາດຜູ້ມີພະຄຸນຂອງນ້ອງນາເນາະ ທາດພໍ່ນ້ອງນາເດີ ເດ້ ນ້ອງເມເຄີຍມາຄັ້ງແລກເນາະ ເຮົາຈະມາໄຕ້ທູບໄຕ້ທຽນ ແກງມັນເພື່ອມີຫົວມີຫຍັງມາກິນ ເອົາ ຊື້ນ້ຳແດງທຸກຢ່າງເດີ ຄັນມີ ເດ້ ນ້ຳແດງທຸກຢ່າງ ນ້ຳແດງ ນ້ຳຂຽວ ອັນນັ້ນ ຂະໜົມເຂົ້າຕົ້ມເນາະ ໄຕ້ທູບໄຕ້ທຽນເດີ ເພື່ອໃຫ້ເພິ່ນປົກປັກຮັກສາຢູ່ດີມີແຮງເນາະ ບ້ານເຮືອນຊຸ່ມເຢັນ ເບິ່ງແຍງລູກຫຼານຕະຫຼອດປອດໄພ ຫາເງິນຫາຄຳໄດ້ ແລ້ວກະໃຫ້ເພິ່ນພົບແຕ່ສິ່ງດີໆເຊັ່ນກັນເດີ ເຮົາບໍ່ໄດ້ທອນເງິນໃຫ້ເຈົ້າ ໂຜດແດ່ເດີເຖົ້າເອີຍ ມາຫາແບບໂຜດລູກໂຜດຫຼານນີ້ເດີ ມີໂຊກມີລາບ ຢູ່ດີມີແຮງ ຊື້ໄດ້ຂາຍໝານ ຈະເລີນຈະເລີນຮຸ່ງເຮືອງເດີ. ນີ້ທ່ານຜູ້ຊົມ ໃຜເດ້ລູບຄ້ອງເນາະ ຖ້າລູບສຽງດັງແບບນີ້ ເພິ່ນເອີ້ນວ່າ ອັນນັ້ນ ສົມປາດຖະໜາ ເພິ່ນຂໍພອນຫຍັງ ເພິ່ນກໍໄດ້ສົມປາດຖະໜາ ໄດ້ຕາມຄຳຂໍເນາະ ລູບສຽງດັງ ແຄ່ນັ້ນເຮັດຄ້ອງອັນນັ້ນເດ້ເນາະ ດັງເນາະ. ນ້ອງປູນາລອງບໍ່? ລອງອະທິຖານໄດ້ລູບບໍ່? ລາໃສ່ໜ້າ ຖ້າຜູ້ໃດດັງນີ້ແມ່ນໄດ້ສົມປາດຖະໜາ. ເຂົາບອກຊື້ເປັນແກ້ວກໍບໍ່ຂາຍ ເປັນແກ້ວກໍໄມ່ຂາຍ. ເອົ້າ ນ້ຳທຳມະດາກໍບໍ່ມີ ນ້ຳລາບໍ່? ນີ້ ທ່ານຜູ້ຊົມເດ້ ທາງໜ້າຊິມາຖ່າຍຢູ່ນີ້. ນ້ອງປູນາໄປຖ່າຍເນາະ ມີກິນເຂົ້າວັດນຳເດີ ກິນເຂົ້າຢູ່ວັດ ເພິ່ນວ່າຢູ່ດີມີແຮງເນາະ ອາຍຸໝັ້ນຂວັນຍືນໄດ໋. ນ້ອງຕຸກຕາກິນເຂົ້າຢູ່ວັດບໍ່? ເພິ່ນວ່າອາຍຸໝັ້ນຂວັນຍືນໄດ໋ ກິນເຂົ້າຢູ່ວັດ. ໄປກິນ ໄປຕິ ໄປກິນນຳ ກິນບໍ່? ເດ້ ໄປ ໄປເລີຍ ຮະ ວ່າຊິ ໄດ້ຍິນວ່າຊິຟັງແລ້ວ ພໍດີລາວລົງໄປທາແຕງ ໃຫ້ຢູ່ນຳລູກລາວ ລາວມາຕອນແລງ ເຢັນສະບາຍຢູ່ເທິງ. ມື້ແລງຈະຊິໄປໃສ ຂ້ອຍຊິໄປຫາພວກເຈົ້າ ຂ້ອຍບໍ່ມີໝູ່ ຈະໄປ ຮະ ບໍ່ແມ່ນກ້ອງໜ້າເຂົາ. ເຖົ້າເພິ່ນແກ່ໄປກິນເຂົ້າເນາະ. ໂອ້ ແມ່ຂາວ ໂຊເປັນທີ່ຮຽບຮ້ອຍເດີ ເດີນທາງກັບແລ້ວບາດນີ້ ຈະເລີນ ຈະເລີນຮຸ່ງເຮືອງເດີ ເຮັດບຸນມື້ນີ້ ອີ່ມບຸນ ອີ່ມຂະໜົມພ້ອມເນາະ ອີ່ມຂະໜົມພ້ອມ. ບາຍບາຍເດີ ນ້ອງຕຸກຕາເດີ ບາຍບາຍ ບາຍບາຍ ໄດ້ບຸນຫຼາຍ ສູ້ ສາວຂອງນ້ອງນາເນາະ. ອັນນີ້ນ້ອງປູນາ ບາຍບາຍ. ນ້ອງປູນາລືມຢາດນ້ຳທ່ານຜູ້ຊົມ. ນ້ອງເມ ບາຍບາຍ. ພົບກັນຄລິບຕໍ່ໄປເດີ. ໂອ້ຍ ຂອບໃຈທີ່ເບິ່ງຄລິບນ້ອງນານ້ອງເມເດີ. ຂອບໃຈຫຼາຍໆທ່ານຜູ້ຊົມ. ໂຊກດີ.